ກໍຢາກກຽມຫັ້ນນະ. ແຊບຫຼາຍ ອັນບໍ່ແມ່ນຈືດຫຼາຍ ມັນກໍ ມັນບໍ່ມີລົດຊາດເດ້. ຕ້ອງໃຫ້ຂົມນຳແດ່ນີ້ແຫຼະ ຈັ່ງຄັກໜໍ່ໄມ້. ວ່າສາຍດຽວວ່າ ໂອ້ຍ ສາຍດຽວຫຼາຍມື້. ບໍ່ ເອົາ ມື້ ແຕ່ສົງການ ມື້ພາລົງຝົນຕົກອະ ຂ້ອຍຢ້ານລົງສາຍ. ເປີດໝວກກັນນັອກຂຶ້ນໄດ້ ມີດໃຫຍ່ໆນະ ປັບແຕ່ປັບ ປິບແຕ່ລະພາກໃສ່ຕາ. ວ່ານີ້ ໂອ້ ນຳກົ້ນກໍບໍ່ທັນ. ໃຊ່ ຢູ່ແມ່ນໄວແທ້ນີ້ວ່າ ວ່າຢູ່ເພິ່ນຂັບຊ້າເລີຍ 60 ໄດ້ຂ້ອຍຂັບລົດ. ບໍ່ ຊິໄວລະ ຕັບເອົາ ຕັບເອົາລົດ ນ້ຳຕາແຕກກະແຕນແມງໄມ້ເດ້. ຂັບກາງຄືນເພິ່ນເອົາໝວກລົງມາເດ້ ແມ່ນ ເອົາແວ່ນລົງມາໄດ້. ຂ້ອຍເມືອນະວ່າ ເອົາແມ່ເຈັບຈັງເລີຍ. ນວດເຮືອນຂີ້ຕາຍ່ອຍໄປ. 60 ກາງຄືນ 658. ອໍ 658 ຂ້າງແນ່ບໍ່? ເອົາ ພີ່ນ້ອງ ຕາລັກໄດ້ ຕາໄວ້ເສຍ. ມາ ບາດນີ້ມາຄົບກັນແລ້ວ ເຄະ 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 ເອົາເນາະ ເອົາ ສະບາຍດີເດີເນາະ. ໂອ້ຍ ດຽວ ໜຶ່ງ ສອງ ສາມ ສີ່ ນ້ອງນ້ອຍກິນຫາງ ສາມີກິນກະໂຕ ບ່າວຕາກິນຫົວ ໄອ້ຕູນລຳກາງມັນ ວ່າດອກເອີຍເນາະ. ບັດໝູ່ບໍ່ໄດ້ກິນຊິ. ໂອ້ ເອົາ ເສຍສະຫຼະອ້ວນເດ້ ເນາະ ຢ້ານອ້ວນ. ໂອ້ ໄດ້ຕົ້ມໜໍ່ໄມ້ມັນກໍຄັກເທົ່ານັ້ນແຫຼະ. ເອີຍ ຄັກແຫຼະ. ຕົວນັ້ນ ຂຶ້ນຈະດີແລ້ວນະເຈົ້ານະ ບໍ່ຫັກດອກ ບໍ່ຫັກ ມັນອ່ອນຊື່ໆ. ຂຶ້ນແລ້ວນະ ເຮັດໃຫ້ມັນກ່ອນຊິ. ນ້ອງນິວເຮັດລົດ ນັ້ນແຫຼະ ຂຶ້ນຈະດີ. ມາ ມາ ອ້າວ ບັດ ໂອ້ ງາມແລ້ວບັດນີ້. ຄັກແລ້ວບັດນີ້ ຄັກແລ້ວ. ຄັກ ຄັກ ບັດນີ້. ເອົາ ໄດ້ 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 ບັດໄດ້ທີ່. ອັນນີ້ຊິ ຜູ້ໃດຢູ່ໃກ້ກໍຖ້າມືຢື້ເອົາເດີ ເວລາມີດລົງກໍໄດ້ ເນາະ. ບໍ່ໄດ້ເລີຍ ວ່າກັນ ບໍ່ ຍາມໜໍ່ໄມ້ນີ້ຄິດຮອດອັນເຊໂປນຂ້ອຍ. ເອົາ ບໍ່ໄດ້ 5,000 ຂອງເຮົາໄມ່ເທົ່າກັນເນາະ 3,000 ຢູ່. ບໍ່ ໜໍ່ໄມ້ເຊໂປນດົກໄດ໋ ບໍ່ແມ່ນເວົ້າໄດ໋ ດົກ ດົກ ດົກ. ບໍ່ໄດ້ຄ່ອຍອຶດເນາະ ກໍຊິວ່ານີ້. ແມ່ນ ຂຶ້ນເທິງບໍ່ລະ? ໂອ້ຍ ຢືນນອນຊິແລ້ວ ໄດ້ພື້ນທີ່ມັນມີຈຳກັດ. ມາເດີ ຈັບຕຽງ. ມາ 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 ພີ່ນ້ອງເນາະ ກິນເຂົ້ານຳກັນ ພີ່ນ້ອງ. ໄດ້ກໍຂໍກາບທັກທາຍສະບາຍດີເດີ ໂອ້ຍ ພີ່ນ້ອງເດີເນາະ FC ເບິດສູ່ຄູ່ສູ່ຄົນ. ໄມ້ໄຜ່ບ້ານນະ ເຫັນບໍ່? ກິນເຂົ້ານຳກັນ. ຄັນໜໍ່ໄມ້ອັນເຫຼືອມມັນຕ້ອງບໍ່ມີຄົນກະ ບາງທີກໍແຖວເດ້. ບໍ່ ອັນໃຫຍ່ກໍເປັນອັນນີ້ ວ່າປົນກັນບໍ່? ອັນນັ້ນມີຄົນກວ່າ ສະແດງວ່າມັນເປັນວ່າ ໜໍ່ໄມ້ໄຜ່ເຫຼືອມ ບໍ່ແມ່ນ ໜໍ່ໄມ້ອັນ ເຂົາເອີ້ນໄມ້ລ້ຽງນອກນະ ບໍ່ແມ່ນນະ ໄມ້ກິນຊຸງນະ. ບໍ່ແມ່ນ ໂອ້ຍເນາະ ຄືກັນກັບໄມ້ໄຜ່ບ້ານເດ້ ເພິ່ນກໍນັ້ນກະ ໄມ້ກິນຊຸງນະຄືກັນ. ມັນຄືວ່າຜູ້ໃດ ເຂົາຊິກໍຢາກກຽມຫັ້ນນະ. ແຊບຫຼາຍ ອັນບໍ່ແມ່ນຈືດຫຼາຍ ມັນກໍ ມັນບໍ່ມີລົດຊາດເດ້. ຕ້ອງໃຫ້ຂົມນຳແດ່ນີ້ແຫຼະ ຈັ່ງຄັກໜໍ່ໄມ້. ເປັນຫ່ວງຢູ່ໃສ? ນີ້ ລົງມານີ້ປົບ ຕັກໃຫຍ່ຊ້ຳ ສູງເລີຍແພ້ເລີຍເນາະ. ກໍເກືອກລົງມາຈົມນີ້ໂຈ້. ສອງກະຕ່າງສອງ ເຂົ້າສອງຮຶກ ສອງບໍ່ສອງ ຂຶ້ນຊ້ຳ. ໂອ້ຍ ເຮົາສີ່ຄົນນະ ໄວເອີຍ. ໝໍ້ນ້ອງປາໄທນະ ໄປບອກເອົາໝໍ້ຕູ້ກັບນ້ອງນ້ອຍ ເຫັນເຂົາຮຶກໂລດ ອຸ້ຍ ແລ້ວວ່າ ໃຫ້ກົວຜົວເກົ່າສາວຈ້ອຍ ແລ້ວວ່າ. ໂອ້ຍ ມັນຄືເວີຍ ມັນແນມຂ້ອຍໂລດ ໜ້າຊີດໄປແລ້ວວ່າ. ໄປບອກເຂົາກໍບໍ່ມອດໃຫ້. ໂອ້ ຍັງ ມັນຍັງເປີດດັງຂຶ້ນ ດັງຂຶ້ນ. ຢ່າໄປຕອນເກງໃຈໄດ້ ປະຕູຕົວດຽວ ສີ່ຄົນກິນຊິບໍ່ເບິດໄດ້ຈ້ອຍນະ. ອໍ ຢູ່ເລີຍ ດີ ດີ ປະຕູນີ້ ຈ້ຳແຈ່ວ ຫວານ ຫວານດ້ວຍລູກ. ໂອ້ ຈັກຢູ່ ຈັກ ມາເດີພີ່ນ້ອງເດີ ກິນເຂົ້າ ມາສອງມື້ເນາະ. ມາສອງ ມື້ວານສາຍດຽວ ມື້ວານ. ໂອ້ຍ ສາຍດຽວຫຼາຍມື້. ບໍ່ ເອົາ ມື້ ແຕ່ສົງການ ມື້ພາລົງຝົນຕົກອະ ຂ້ອຍຢ້ານລົງສາຍ. ເປີດໝວກກັນນັອກຂຶ້ນໄດ້ ມີດໃຫຍ່ໆນະ ປັບແຕ່ປັບ ປິບແຕ່ລະພາກໃສ່ຕາ. ວ່ານີ້ ໂອ້ ນຳກົ້ນກໍບໍ່ທັນ. ໃຊ່ ຢູ່ແມ່ນໄວແທ້ນີ້ວ່າ ວ່າຢູ່ເພິ່ນຂັບຊ້າເລີຍ 60 ໄດ້ຂ້ອຍຂັບລົດ. ບໍ່ ຊິໄວລະ ຕັບເອົາ ຕັບເອົາລົດ ແມງໄມ້ ນ້ຳຕາແຕກກະແຕນແມງໄມ້ເດ້. ຂັບກາງຄືນເພິ່ນເອົາໝວກລົງມາເດ້ ແມ່ນ ເອົາແວ່ນລົງມາໄດ້. ຂ້ອຍເມືອນະວ່າ ເອົາແມ່ເຈັບຈັງເລີຍ. ເມື່ອເຮືອນຊິຕາຍຍ່ອຍໄປ 60 ກາງຄືນນີ້ ກາງເວັນແປດ ບໍ່ໄດ້ວັນນີ້ນະ ຊ່ວງເງິນ ຢູ່ວ່າເງິນອັນນີ້ນັ້ນ ຄືເຫັນຊົນຢູ່ຊະດອກວ່າ ເລີຍບໍ່ເຫັນຂ່າວລົງ ເຫັນຊົນຢູ່ ໂອ້ຍ ໄປໄລ່ ໄປໄວ້ອັນວິດບ້ານນາ ເອີ ບໍ່ເຫັນ ກໍຊິໄວ້ໄດ້ນະ ນຳກໍລົດໃຫຍ່ເຂົາ ບາດໄຟຕາເຂົາເຍືອງໃຫ້ເດ້ ເອີ ເຮັດໜ້າທີ່ກູແລ້ວບາດນີ້ວ່າ ຕອນນີ້ໄປ ວິດທາງແວ່ເຮືອນບໍ່ໄດ້ເພິ່ນ ທາງເຂົ້າດົງຢາງ ໃສ່ເດ້ບາດນີ້ວ່າ ທີ່ເຫັນແນມກົ້ນ ປະບໍ່ຕຸນກໍເດີບາດນີ້ວ່າ ເມື່ອ ໂຕມັນເດ້ຕິ ເອີ ໄວ້ບໍ່ໄດ້ນຳເດ້ດຽວນີ້ ຄຳມື້ໃດມາກັບເຂົາ ນ້ອງນິວເພິ່ນກໍໃຄແດ່ ຕາລົດເພິ່ນຮຸ່ງເດ້ ເພິ່ນເຈະ ເພິ່ນເປີດນຳທາງເດ້ ເອີ ໃສ່ທາງນີ້ຕິ ແມ່ນນ້ອງຄົນກໍອື່ນ ຈັກຢູ່ ຈະມາຫຼາຍຄົນກໍ ຂໍອະນຸຍາດໜຶ່ງກ່ອນ ເບິ່ງເຄື່ອງເງົາເຮົາມັນບັງນະ ແມ່ນບັງເລີຍ ເຫັນບໍ່ງົວມື້ນັ້ນນະ ລາກລໍ້ໃສ່ ບໍ່ ເບິດສາມຄັນແລ້ວໃດ ຜັດໄທກໍກັບຜູ້ສາວ ເອີ ເບົານິວ ຂ້ອຍ ເມື່ອວານນີ້ ມັນໄດ້ຍ່າງຂ້າມນະບໍ່ ໂຕທີ່ວ່າອັນໃກ້ອັນເລີຍ ອັນໂຮງງານປູນລົງໄປໜ້ອຍໜຶ່ງນະ ກ່ອນ ຍ່າງຢູ່ ຍ່າງ ເຫັນ ງົວຫຼາຍ ກໍໄດ້ວ່າຂ້ອຍກີ້ເດ້ນະ ບໍ່ໄດ້ເປີດຕາ ຍັງຍ່າງບໍ່ໄດ້ບໍ່? ອ້ຳຍ່າງຂ້າມມາ ເປີດຕາສູງຂຶ້ນໄປ ເພາະວ່າລຳທຸ່ມຢູ່ ບາດນີ້ມາແຕ່ໃສອີກນີ້ວະ ເກືອບເອົາງົວໄປເບກເຂົາອີກແລ້ວ ນ້ອງຜັດໄທນະ ສຸຍຫູດັງມັນ ນ້ອງຜັດໄທນະ ເອົ້າ ມັນຍ່າງມາຈ້ອຍຮັບ ຖ້າວ່າຂີ່ໄວນັ້ນຈະຮຽບຮ້ອຍ ເຮົາຂີ່ໃກ້ກັນເດ້ ບັດນ້ອງນີ້ເພິ່ນເບກ ບັດຈັກໄດ້ຈັກງວກ ຢ້ານຂ້ອຍຕຳກົດ ລົດມັນຍັງໃໝ່ເອີ ຈັກໄດ້ບໍ່ງວກ ໂອ້ຍ ເຈີໄປຕິ ລັງເລຢູ່ບໍ່? ຢູ່ບ້ານໜອງປາກຊ່ອງແຫຼະ ທາງພ້ອມອະ ອັນຕະລາຍພີ່ນ້ອງ ຂີ່ກາງຄືນ ໂອ້ ເປັນແລງໆນະ ຈັກງົວບໍ່ຈັກຄວາຍບໍ່ຈັກ ບາງເທື່ອແປະກໍມີແບບໝາ ບໍ່ຄືລົດໃຫຍ່ນະ ລົດໃຫຍ່ລົ້ມ ມັນກໍຊ່ຳໜຶ່ງ ບໍ່ຈັກລົ້ມຢູ່ໂຫຍ ອັນນັ້ນມັນເປັນເສື້ອຫຸ້ມເນາະ ຫຸ້ມເກາະເນາະ ເຮົາລົດທັບ ເຮົາຢູ່ຮຽບຮ້ອຍໂລດ ມື້ນັ້ນບັດຕຳໄດ້ໜຶ່ງ ເອີ ລົດເພກະຢ່າ ເຮົາບໍ່ເຈັບເດ້ ແມ່ນ ມື້ນີ້ນີ້ເຮົາເຈັບເສຍເວລາເດ້ມື້ນີ້ ເຮົາກໍໂຕເດີມພັນແຫຼະ ໄດ້ເລີຍ ເຈົ້າບໍ່ຄິດໄປເລື່ອນໄດ້ບໍ່? ຮະ? ຄິດສຽວໄດ້ບໍ່? ສຽວແລ້ວ ເນາະ ແບບວ່າເຄີຍແບບຂີ່ລົດໃຫຍ່ນະ ແບບວ່ານັ່ງຢູ່ໃນແບບ ເອີ ຢ້ານຢູ່ ມາຈັບລົດຈັກນີ້ເທິງຊິ ຢ້ານຢູ່ ວາບໆແທ້ ມືຕະບິດນັ້ນ ຢ້ານຢູ່ ເອີ ຢ້ານຊິນນະບັດ ເພາະວ່າເມຍລົ້ມໃໝ່ໆ ເມຍກະ ໄປຕຳຫຍັງນະ? ອ້າວ ຕຳງົວ ເອົາງົວໄປເບກ ຢູ່ທີ່ບຸນເຮືອງອະ ເດີນຂາຍອາຫານນະ ແຂ້ງຂາເນົ່າ ງົວຂາຫັກ ທີ່ເທົ່າບໍ່ຂາຫັກ ບໍ່ ແຕ່ຍັງເປັນອັນແຜເປັນເລີຍ ນ້ຳແຂງນະ ເອີ ໄວຢູ່ ນີ້ ແຕ່ຂໍແຂ້ງບໍ່ຫັກ ໂອ້ ໄວຢູ່ບໍ່? ປະມານ ເຮົາວ່າໄດ້ເລີຍ 70 80 ນະ ທຳມະດາ ມັນ ເອີ ມາກໍມັນຊິໄວລົດຄລິກເດ້ ມັນເຮົາຂັບແບບມັນໄວລົດນັ້ນນະ ເມຍຂ້ອຍຂັບຊິ່ງເດ້ ເມຍຂ້ອຍ ເຮົາຍອມເຮົາຂັບລົດໄວ ເຮົາຂັບລົດຊ້າບໍ່ເປັນ ແລ້ວເວລາຂັບລົດມີເລກເຮົາຈຶ່ງຍາກ ເພາະເຮົາເຄີຍຂັບລົດບໍ່ມີເລກແລ້ວເຮົາຂັບໄວເດ້ ຊິນຕົວນັ້ນແຫຼະເນາະ ຊິນກັບລົດບໍ່ມີເລກເດ້ ວິດນອກໂລກເນາະ ເຂົາວ່າສຽງປັງນະ ເຂົາຄິດວ່າເຮົານີ້ນອກແລ້ວ ທັງງົວທັງຄົນແຫຼະ ລົດນະທັບເຮົາ ມັນກິ້ງໄປນຳກັນຕົກຮ່ອງພຸ້ນເດ້ ແລ່ນຢູ່ທາງແຕ່ຕົກຮ່ອງ ຢ່າຄິດເອົາວ່າຈະກິ້ງໄປທ່າໃດ ຂ້ອຍກຳລັງຈະ ໝໍນ້ອຍ ໝໍນ້ອຍນີ້ ຂ້ອຍກຳລັງຈະອາບນ້ຳ ແລ່ນບູດວີດໄປ ໂອ້ຍ ເອີ ບັດຕອນແດດໆອີກໄດ໋ ພໍດີມິ່ງລຸກມາງົງເງງມາ ເຮົານະຂັດອອກແຕ່ລົດ ຄິດຄວາມໃນໃຈ ຢ້ານວ່າລົດມາຢຽບຊ້ຳ ເພາະວ່າຄິດວ່າຢູ່ຂ້າງທາງ ທີ່ຈິງນະຕົກຮ່ອງໄປແລ້ວ ຕົກຮ່ອງ ຕົກຮ່ອງໄປແລ້ວ ເອີ ຕົກຮ່ອງໄປແລ້ວ ລົດກະທັບ ເຂົາເຈົ້າຂັດອອກແຕ່ລົດ ເຂົາບໍ່ເຫັນນະ ເອົ້າ ພໍດີ ດັງເນາະ ປັງມັນແຮງທັງຄົນທັງງົວ ເທື່ອທີສອງ ນຳກັນບໍ່ ເທື່ອບິດກໍຍ່າງຊິມາ ທຳອິດນະເບກລົດໃຫຍ່ ອັນນີ້ກໍຝົນຕົກ ຖະໜົນລື່ນແບບແຊງລົດບໍ່ວິດ ຢ້ານເຂົ້າກ້ອງລົດໃຫຍ່ ກໍເລີຍເບກ ພັດເບກພັດລຸກມືໃໝ່ໃນຕອນນັ້ນກະ ອັນກຳເບກໜ້າເບກຫຼັງພ້ອມກັນ ສະບັດເລີຍ ໄຖໄປອີກນະກະສຸດແຮງ ເນາະ ໂອ້ ດຽວວ່າສອງເທື່ອແລ້ວກັບລົດນີ້ນະ ແນ່ເດ້ ຂ້ອຍຈົນ ຍ່າງສອງເທື່ອແລ້ວ ເອີ ຍ່າງສອງເທື່ອແລ້ວ ບໍ່ໄດ້ຢູ່ກຳຮ້ອນ ແຕ່ຍ່າງຊິມາຮ້ອນ ລາວວ່າລາວອອກລູກວ່າເບິ່ງໃນຄລິບ ແມ່ນບໍ່ ເອົາຫົວເປັນເບກທີ່ຈະ ທັງແນ່ນີ້ເນາະ ທັງເຊືອກເອງ ທັງງົວ ເນາະ ຕອນບ່າຍເດີ ອື່ນບໍ່ ອື່ນບໍ່ ແກງແກງບໍ່ຈັກນະ ບໍ່ ຂະໜົມຄົກອີກເນາະ ຄຳໃຫຍ່ມວຍໃສ່ມວຍໃສ່ເນາະ ຍາມກິນບໍ່ສົນເດ້ຂ້ອຍ ນຳ ນຳເອົາ ຄວາມໃຫຍ່ ໃໝ່ນີ້ຄັບ ຂົມໜ້ອຍໜຶ່ງ ຂົມປາຍ ແຕ່ວ່າກົກມັນຫວານຢູ່ ບໍ່ ຂ້ອຍເຫັນເຂົາເຈົ້າເຜົານະ ໜໍ່ຂົມກິນກັບແຈ່ວໄປຈັກ ເພິ່ນໂຄສະນາ ປ້າ ເປັນຕາແຊບເລີຍ ເຈົ້າຍັງບໍ່ເຄີຍກິນບໍ່? ແຈ່ວບັກກຸ້ງຕ້ອງລອງຫັ້ນນະ ແຕ່ບໍ່ເຄີຍລອງເທື່ອ ເພິ່ນລະມາບຸດອັນນີ້ຫັ້ນກໍໄປລອງເລີຍ ຢູ່ເຊໂປນມີໄດ໋ໜໍ່ນະເນາະ ຮະ? ໜໍ່ຂົມ ໜໍ່ຫຍັງມີບໍ່? ໜໍ່ລັນ ມີແຕ່ໜໍ່ລັນແມ່ນບໍ່? ກັບໜໍ່ໄມ້ພຸງເນາະ ມີເນາະ ໄມ້ພຸງໃນທາງເນາະ. ແຖວອັນເຂດແຖວຊຽງຂວາງ ທາງອັນນະພຸ້ນ ຫຼວງພະບາງ ຫຼວງພະບາງ. ສະໂຫຼະສະລີ ພວກບ່ອນມີພູນະ ໜໍ່ນຳຊິເກີດ ໜໍ່ຂົມນະ. ໄດ້ກິນຢູ່ຊ່ວງຕອນນັ້ນເມຍບ່າວບຸນຄົງເດ້. ແມ່ນ້ອງໄຊ. ຍັງມັນແມງບໍ່? ຊຸດນັ້ນເວົ້າຢູ່ແລ້ວ ແຕ່ລຸງເດີມເລົ່າມາເດ້. ຫອມເດ້ ໄມ້ແມງ. ນ້ອງໄຊເອົາມາກິນ ໄດ້ລອງນຳເພິ່ນຕິ. ໄດ້ຊີມນຳເພິ່ນ ຖ້າວ່າຈັກສູດເພິ່ນນີ້ກໍແຊບໄດ໋. ຈັກສູດ. ຟັງຊື່ກໍຊ່ອງຊິຂົມ ໜໍ່ຂົມ. ໜໍ່ຂົມນະ. ຊົມວ່າໜໍ່ຂົມນະຕິ. ເຜົາ ເຜົາແລ້ວກໍເອົາອອກມາກິນເນາະ ເຜົາຄືເຜົາໜໍ່ໄມ້ເຮົານີ້. ຕົ້ມໃຫ້ມັນຈືດ ໂອ້ຍ ຕົ້ມລົງໄປ. ເຫັນເຂົາເຈົ້າຣີວິວ ຕົ້ມຫຼາຍກໍບໍ່ຈືດບໍ່? ຕົ້ມຕາມນີ້ນ້ຳຄືເກົ່ານະ. ເອົາເລີຍ ຂົມເດ້. ຄ້າຍໆຄືແບບຫວາຍ ແບບຕົ້ມແລ້ວລວກຂຶ້ນ ຄັນຕົ້ມດົນແລ້ວວ່າບີມັນແຮ່ງຊິອອກຂີ້ຕົມວ່າຊັ້ນ. ວ່າເລີຍ. ກິນຖ້າພະເຈົ້າຜູ້ມັກແບບ ມັນໜໍ່ຫຍັງກະໂດຍທີ່ຂ້ອຍຊື້ມາສູ່ກິນນະ ຄືບໍ່ຂົມປານໃດເດີ. ມັນບໍ່ແມ່ນໜໍ່ຂົມ ມັນເປັນອັນ ເຂົາເຈົ້າຊິເອີ້ນໜໍ່ຫຍັງ? ໜໍ່ຫຍັງ? ໜໍ່ລັນບໍ່? ຈັກວ່າ ຊິເປັນໜໍ່ລັນ ໜໍ່ ເຂົາເຈົ້າຂາຍຕະຫຼາດບ້ານເຮົາຫັ້ນນະ ໂລ 60 ອະ. ຕອນນັ້ນ ປອກຍັງຍາກ ເປີດແຂງນະ. ຕອນນັ້ນບໍ່ແມ່ນໜໍ່ຂົມ ໜໍ່ຂົມໆນີ້ແຫຼະ. ທ່ານບໍ່ແມ່ນ ຊື່ແລ້ວເນາະ ສົມຊື່. ອັນນີ້ ໂອ້ຍ ແກງກໍອ່ອນຈ່ອຍໆເນາະ. ຢ້ານໜໍ່ລັນ ຫຼືວ່າໜໍ່ໄມ້ຈູດ ໜໍ່ໄມ້ຫຍັງນະ. ປອກຍາກ. ຄ້າຍໆໜໍ່ໄມ້ໂຢດເດີ ໂໝດມັນເດີ. ນອນຂ້າງຢູ່. ນອນບໍ່ເຖິງບໍ່? ໂອ້ຍ ຍັບເຂົ້າມາລະ. ມື້ຄືນນີ້ມາໂຮງງານກໍໄດ້ອຶ່ງນະ ບ່າວສຸກເພິ່ນໄດ້ຫຼາຍເຕີບ. ຈັກວ່າບ່າວລີກໍໄດ້ຈັກ ແຮ່ງຄົນມັກຫາກິນຈັກ ບ່າວລີເດ້. ໂອ້ ແມ່ນແລ້ວ. ບ່າວບຸນເຜີຍກໍຍັງບໍ່ຕອບເລີຍ ໄປດົງ ບອກມາແຕ່ດົງ ບໍ່ ເປັນອຶ່ງແລ້ວວະ. ໂລໜຶ່ງ 300,000. ໂອ້ 300,000 ຖືວ່າຍັງໄດ້ ເຮົາຄິດວ່າປະມານເກືອບພັນຜູ້ໃດ ຢ້ານວ່າບໍ່ມີຫັ້ນນະ. ຢ້ານວ່າມີໄຂ່ເນາະ. ເປັນບໍ່ໄດ້ ປ້າລາວບໍ່ຊື້ມື້ເຊົ້າ. 10 ໂຕໜຶ່ງແລ້ວອະ. ແຕ່ວ່າໂຕໃຫຍ່ມັນກໍໜັກໄວເນາະ. ຢູ່ໃກ້ໆກໍຊິນັ້ນແຫຼະ ວ່າໂລໄວກວ່ານະ. ແຕ່ກໍພໍກິນ ເວົ້າພໍກິນໂລດຕີຫົວໂປະ ພໍກິນບ່ອນໃດມັນຫາຍາກແລ້ວ ຊິໄດ້ປີລະເທື່ອສອງເທື່ອໄດ້ອຶ່ງ. ກໍຍັງວ່າຢູ່ ເຂົ້າໄປໜ້ອຍ ມີອຶ່ງບໍ່? ໄປຊ່ອງໝໍ້ໃດກໍບໍ່ມີ. ຕາຍຕົວະ. ຖາມພີ່ນ້ອງບໍ່ມີ. ເປັນໄດ ເປັນໄດ ອັນໄດ້ກິນຕົ້ມອຶ່ງກັນຕິ. ເອົ້າ ຄັກແຕ່ວ່າໄປເຂົ້າໄປຖາມແມ່ຕູ້ແລ້ວນັ້ນ ມັນບໍ່ແຮງໃນຝົນນະເນາະ. ພໍດີດິນໄຫຼແລ້ວວ່າ. ເອົ້າ ຄືກັນກັບບ້ານພີນກັບບ້ານໂຄກກັນເດ້ຊະ. ມີແຕ່ລົມກັບຝົນໜ້ອຍໜຶ່ງ ຄືນນີ້ແຫຼະ. ມັນກໍຊິເຮືອນຕະຫຼົງຕະເຫຼີງຢູ່. ບໍ່ໄດ້ມີເດ້ບ່າວຕູນ. ແຮງເດ້ຢູ່ບ້ານເພິ່ນນະ. ນີ້ແຫຼະ. ໂອ້ ນັ່ງນົບ ຕາຍ ຈັກວ່າແປວດຽວກັນຈັກສະນາເຮົາ ນາເຮົາໃກ້ໆກັນ ຈັກວ່າຮອດຢູ່ຈັກເນາະ. ຮອດ ເນາະ. ຝົນນະຮອດຢູ່. ມັນມາແປວເນາະ. ຢູ່ແລ້ວ ຢູ່ມາດູ ມັນອອກ ມັນອອກ ຈັກລົມຈັກຝົນບໍ່ມາດອກ. ຕຸບຕັບ ຕຸບຕັບຢູ່. ເຂດອັນແຖວແຄມຫ້ວຍບ້ານໃຫຍ່ເຂົາຫາບ້ານນ້ອຍຊະ. ດີເດ້ ບັດກໍຍັງວ່າຍັງດີ ໂຊກດີແຕ່ວ່າມັນບໍ່ຖືກປອດມັນ. ຈັດນີ້ ໂອ້ຍ ໄປແລ້ວ. ເຮົາອອກໄປລົກຫຍ້າເຂົາຕອນນັ້ນ ຖືກຫົວມັນມາ ກົກໄມ້ຫັກໄປເປັນລາວອະ. ຕອນນາ ອໍ ຖ້າວ່າດີແຕ່ແລ່ນມາຖຽງທາງ ຊັ້ນຊິໄປຢູ່ໃສ. ເນາະ ເວົ້າເລື່ອງຟ້າເລື່ອງຝົນ ເລື່ອງທຳມະຊາດນີ້ມັນຊິແຫຼະ ເພິ່ນວ່າ ທຳມະຊາດມັນເຮັດເດ້. ແຕ່ກີ້ນະ ຟ້າຝົນສວຍງາມ ສົມມຸດວ່າບໍ່ສວຍງາມຈັກກະດີ ມີແຕ່ຄວາມເສຍຫາຍ. ປາດໂທ້. ແຕ່ມື້ນີ້ວ່າຈັກອະ. ເອົາໄດ້ເລີຍ. ເອົາກ່ອນ. ເອົາໜ້ອຍ. ເທວະດາມີເມຍນ້ອຍບໍ່? ແມ່ນລະ. ເພິ່ນສູນບໍ່? ຕີກັນ. ຕີ ຄືນນີ້ເພິ່ນໄຫ້ ມື້ຄືນນີ້. ໄຫ້ບໍ່ມື້ຄືນນີ້? ອົກຫັກບອກເມຍບໍ່ໄດ້. ໂອ້ ດຽວເມຍເຈົ້າໃຈຫຼາຍຄັນເພິ່ນສູນ. ໂອ້ ແມ່ນດີ ຂະໜາດເພິ່ນຢູ່ເທິງພຸ້ນໄດ໋ລະ. ຊັ້ນແລ້ວ ໂລກມະນຸດເຮົາຈັກປັ່ນປ່ວນເນາະ ຢູ່ຄືນີ້ຫາ. ສົງໄສຢູ່ເທິງນີ້. ນະເຮີ້ຍ ບັດໂຕຂາວໆ ລົດອີ່ມແລ້ວຈັ່ງກິນ. ໂອ້ຍ ມັນກໍບໍ່ແຊບແລ້ວ. ເນາະ. ເຮົາບໍ່ມີນ້ຳປາ ເຮົາເລັບຫຍິບເລີຍ. ເພາະເຂົາເຈົ້າຂູດອອກຊື່ໆ. ເວົ້າຢູ່ ເຫັນບໍ່? ເວົ້າຢູ່ ປານນັ້ນຖ້ານ້ອຍໆ ບັດກິນອີ່ຫຼີເກັ່ງບໍ່ເຈົ້າ? ຂ້ອຍວ່າຢາກແຮງໆ ບັດເອົາຄັກແລ້ວຈັ່ງ ໂອ້ ເອົາເນາະໄດ້. ໄປບໍ່? ໂອ້ ຂະໜົມກໍສອງກ້ອນ ສາມກ້ອນ. ກິນຂະໜົມຖ້າເຈົ້າ. ແມ່ນແຫຼະ ຂອງຊອກມາແລ້ວເນາະ. ຂະໜົມຄົກເນາະ. ໂອ້ ລົດຮ້ອຍ ກ້ອນໃຫຍ່ ເບິ່ງໃຫຍ່ໜຶ່ງເນາະ. ແລ້ວກິນເຂົ້າອີ່ມ ມີພີ່ພະຍາກະຖືບດິນນຳນີ້ແຫຼະໜ້ອຍລົງ. ຝົນຕົກແລ້ວຍ່ອງໆແຍງນຳນີ້ແຫຼະ. ມັນຍ້ອນແຍ່ນຳນີ້ແລ້ວ ມັນລົງເລີຍນີ້ ຊັບສວຍໄປນຳນີ້ແຫຼະ. ໄດ້ຢູ່ ຮອດບໍ່ 10 ເຊັນ? ບໍ່ເດີ ຖ້າມັນອັນຄຶ້ມແນວນີ້ນັ້ນ ໂຍມນ້ຳມາຫົດກໍພໍໂຍມຢູ່ ອັນຄືພໍ່ລາວເວົ້າຕອນນັ້ນນະ. ຫົດເອົາລະ ຖ້າມັນນັ້ນຕົກແລ້ວ ໂອ້ ເປັນແດດແທ້ພຸ້ນ ສະຫຼົບໂລດວ່າ. ເຈົ້າກໍຝົນຕົກໄປເອົາລົງເດີ ຝົນພວກເຈົ້າອັນດຽວເຈົ້ານະ. ຄົນເຈົ້າວ່າຢູ່ຫ້ອງ ຫຼືຫ້ອງດຽວເຄິ່ງໜຶ່ງກໍບໍ່ແລ້ວ ນອນຢູ່ ແຂງເລີຍນະວ່າໂຕ. ກໍຊິຢ້ານນັ້ນ ຈົກມັນຮ້ອນ ໂອ້ຍ ວຸ່ນວາຍເດ້ວ່າ ມັນອ່ອນພຸ້ນເດ້ ແມ່ຊິໄດ້ນອນດຽວນີ້ເດ້ວ່າ. ເມືອ ປະບັດນີ້ ປະ ກະທ່ວງເນາະ ປະໄວ້ເປັນໂພນປວກຢູ່. ເອົາ ໂຍ ປະແບບລົດເຂົາດັນຂຶ້ນແລ້ວມັນຢຽບເດ້ ຢຽບໄປຢຽບມາ ໂອ້ ເປັນແຂງ ໂອ້ຍ ບໍ່ໄດ້ ບໍ່ໄດ້ວ່າ. ກິນໜໍ່ໄມ້ ເຮົາມາກິນຫົວ ມັນຫວານໝົດໄປ. ມັນຈະຂາວໆເດ້ ມັນຄືຊິ ອີ່ມແລ້ວບໍ່ບາດນີ້? ໄດ້ແລ້ວ ພັກແລ້ວບາດເນາະ. ໄຄແດ່ ຊວນມາກິນລາບຊີ້ນຢູ່ວ່າ. ຕາຍເລີຍ ເນາະ ອັນລາບຊີ້ນນັ້ນແມ່ນແລ້ວບຸນບັ້ງໄຟເດ້. ບໍ່ຮູ້ຄັກແນ່ນະ ເນາະ ເອົາອີ່ມາແລ້ວເນາະ. ເຮົາໄດ້ເລາະກັນລະ ເຮົາໄດ້ ເຮົາກໍໄປບໍ່? ໄປບໍ່? ໄປໄດ້ແຕ່ໄປຍ່າງມາເອງບັດນີ້. ບໍ່ ຫາຄົນມາສົ່ງເນາະ. ເນາະ ຢ່າເອົາລົດມາສົ່ງ. ຕິແຕ່ບໍ່ບອກດອກນະ. ໄດ້ຄລິບນີ້ ວ່າມັນໃກ້ເດ້. ມາສົ່ງນ້ອງນ້ອຍກ່ອນຊັ້ນ. ກໍບໍ່ໄກປານໃດ ຈາກຫັ້ນມານີ້. ໄກປານໃດ ເຮືອນນ້ອງນ້ອຍ ຈຳໄປໄລ່ແຕ່ບ້ານໂຄກມາພີ້ເນາະໂຈ້. ຄົນມຶນໄປແລ້ວກະ ຍັງຂີ່ມາເຫັນໝູ່ຄິດວ່າເອົາແຕ່ຊິຢຽບເຮົາເນາະ ເພິ່ນກໍມົນໆ ເຫັນຫົວ. ອໍ ໂທ້ ເຮັດຫຍັງ ນະ ເຂົາອ່ອນ ຕັກບັກເອົາ. ບໍ່ໄດ້ປັນແບບຫຍັງກິນຈັກດີ້ເນາະ. ບໍ່ແລ້ວ ຂອງຫາຍາກນ້ອຍເນາະ. ບໍ່ທັນຈ້ຳ ເກັບອີກ. ເນາະ ຍັງເຫັນນ້ຳຕົງນະ ເສຍດາຍ. ບໍ່ປັນເພິ່ນແດ່ ເນາະ ແບ່ງແດ່ ແບ່ງແດ່ ແບ່ງແດ່. ຜູ້ໃດເຮົາເອົາໄປຈູດບ່ອນໃດເນາະ ເຮົາຫົວໂພນໃດເນາະ ບາດນີ້ເນາະ. ຫົວໂພນບໍ່? ນີ້ ຮະ ໂພນ ເນາະ. ໂອ້ ຫົກໂພນເລີຍ. ເອົາຫັ້ນນ້ອຍໆເນາະ ມື້ນີ້ເນາະ ໂພນນັ້ນເນາະ. ໂພນໃດ? ໂພນນັ້ນ ໂພນນັ້ນ ໂພນນັ້ນບໍ່? ມັນຈັ່ງໄກຄົນແດ່. ມາມື້ໜ້າຖືຈັກນຳໄດ້ ມັນຈັ່ງໄກຄົນແດ່ນະ. ພໍຮູບລະຮູບໄດ້ເລີຍເນາະ. ບໍ່ເດີຊັ້ນ ເອົາ ບໍ່ແມ່ນເວົ້າດອກ ກໍເພິ່ນຊິໃຫ້ຈູດນະ. ເອົາບໍ່ໄດ້ກໍ ຈຳຄືຜູ້ເອົາເປັນນະ ຖືກຄູ່ງວດເລີຍນ້ອງນ້ອຍນະ. ເອົາ ມື້ນັ້ນກໍ ຈູດແຄ່ນັ້ນບໍ່? ຈູດ 78 ອອກ 79 ຮະ. ຂຶ້ນແຕ່ບໍ່ຈັກແຕ້ມຕິ. ຂຶ້ນໆລົງໆ ໃຄຢູ່ເນາະ. ບັດມື້ກ່ອນກໍຈູດທູບແລ້ວບັດໄກ່ຫຸ້ມແຊວແຊວ ບັດອອກເລກໄກ່. ແລ້ວຜູ້ ເທົ່ານັ້ນເນາະ. ໄງ ເປັນນຳພາໄປເດ້. ດວງໂຕຍັງບໍ່ທັນມາໜ້ອຍ. ດວງໂຕເພິ່ນຍັງ ເຄິ່ງຢູ່ ບໍ່ຮອດຈອດບໍ່ເຖິງຢູ່. ເພາະເພິ່ນວ່າໃກ້ແລ້ວ ເພິ່ນວ່າ. ໃກ້ແລ້ວ ໃກ້. ຂ້ອຍເຈັບໃຈອັນຕອນເລກອັນ ເລກວ່າອອກຕອນນັ້ນ ປໍ ຄ້າງອຸຍໆ ມັນເດີມັນອອກ ເຈີເລກກະຕ່າຍຕອນນັ້ນນະ ປໍ ພາດ. ພາດອະໄລ? ພາດນັ້ນ ຫົກໂຕມັນນັ້ນຖືກເບິດຄູ່ໂຕ ແຕ່ມັນສະຫຼັບກັນຊື່ໆ ອອກເບິດເລີຍ. ແຕ່ວ່າກໍສຽງຮ້າຍນັ້ນ ເອົາເດີ ຊື້ນັ້ນ ຍັງຈື່ຢູ່ ຊື້ນັ້ນນະ ມັນອອກອີ່ຫຍັງເນາະ ຄືວ່າ ອຸ້ຍ ໄປຂາຍເຄື່ອງ ໄປຂາຍເຄື່ອງ ເວົ້າແຕ່ເລື່ອງເລກ. ບໍ່ ມັນຢາກຮ້າຍເນາະ. ເອົາ ເຮີ້ຍ ນົກເຫຼືອງໄມ່ໃຊ່ຫຼາຍແທ້ນະ ນະ ມີໝາກໄມ້ກິນບໍ່ນະ? ນົກເຫຼືອງ ນະ. ແມ່ນ ສີ່ຫ້າໂຕພຸ້ນກີ້ນີ້ ປີ້ງມັນມັນເລີຍ. ປາ ນົກໃຫຍ່ ໂຕໃຫຍ່ເດ້. ນົກເຫຼືອງ. ເຮີ້ຍ ມາເລີຍ ໂຕໃຫຍ່ ນີ້ ມາແລ້ວບໍ່? ມັນມີແລ້ວ ໝາກໄມ້ສຸກ ມີໝາກໄຮບໍ່ເນາະ? ໝາກໄຮສຸກບໍ່ຈັກ. ທານເຂົາລົງ. ບໍ່ ບໍ່ມີໄດ້. ບໍ່ມີບໍ່ເນີ້ຍ? ບໍ່ມີ ບໍ່ມີ. ມັນຕ້ອງມີສູງແທ້ນຳເມຍນ້ອຍໂຕບໍ່ຈັກຢູ່ນີ້ ໄປເມືອນະ. ຫຼາຍແທ້ເມືອໄປ. ໂອ້ ຈີ່ມັນແທ້ເນາະ. ມັນໄດ໋ນົກເນີ້ຍ. ອັນນີ້ນະ. ມັນ ນ້ຳມັນມັນກະໂຕ. ເດ້ ຝົນຕົກພາເລີ່ມລະ ເລີ່ມລະດູລະ ເນາະ. ມາຫາຍິງເບິດແທ້ນະ. ໂອ້. ຫາຍິງ. ນ້ອຍເຫັນບໍ່ ເກືອນໄກ່ປ່າແຖວນີ້ນະ? ມີຍັງອອກມາຢູ່ບໍ່? ໄກ່ປ່າເດ້. ເອົາດີເດ້ບໍ່ຕາ ອອກມາໃຫ້ໜ້ານີ້ໄດ້. ມາຕອມ ທັງສຽງນະ. ເອົາ ມັນແມ່ນໄກ່ແຖວຄົນບໍ່? ບໍ່ ມັນຢູ່ ບໍ່ໄດ້. ໂອ້ ເພາະວ່າໄດ້ຍິນຢູ່ ເຖົ້າພໍ່ເພິ່ນກໍໄກ່ປ່າມີແລ້ວລະ ເຂດນຳເນີ້ຍ. ເພາະວ່າປ່າກວ້າງນີ້ນະ. ຟັງໂລດສຽງມັນ ກັບອັນທາງອັນລັດລົງເມືອທາງຫ້ວຍທາງນັ້ນລະມີໄດ໋ລະໄກ່ປ່າ. ມັນກໍຊິຕໍ່ກັນລະຫວານ້ອຍ ແຖວນັ້ນຫີນແຮ່ ຮອດພຸ້ນລະຫວາ. ບໍ່ ບໍ່ຮອດ ມັນມີ ມັນເປັນຊະຫ້ວຍເນາະ ມັນມີຄັນ ແລ້ວກໍ ນະ ເຮີ້ຍ ມັນຫຼາຍເດີນົກນີ້ ມັນມາແຕ່ພຸ້ນ ມັນມາທາງພີ້ ມັນມີແນວກິນເດ້ນີ້ ເປັນສິບ ເຫັນວ່າຈຸດທູບໄວ້ຊື່. ອ້າວ ໄປບາດນີ້ ພຸ້ນເດີ ໂພດພຸ້ນໜ້ອຍເດີ. ເອີບ ເລກ 9 ບໍ່? ຫັ້ນ ອອກແລ້ວບໍ່ເຮີ້ຍ? ເຫັນແລ້ວບໍ່ເຮີ້ຍ? ວ່າດອກ. ໂອ້ ນັ້ນແຫຼະ ຈະພໍ້ໂພນປວກກ່ອນ. ອາດຈະພໍ້ໂພນປວກ ຫາຕົວດີຕົວເດັດກ່ອນ. ໄດ້ດອກ ເພິ່ນບໍ່ໄດ້ຂີ້ຖີ່ໄດ໋ ເພິ່ນປັນໄດ໋. ປັນລູກຫຼານນັ້ນແຫຼະເນາະ. ບອກເພິ່ນບໍ່ໄດ້ມາລົບຫຼູ່ດູໝິ່ນດອກ ມາຂໍໂຊກຂໍລາບ ມາຂໍໂຊກຂໍເຮງນຳ ໃຫ້ FC ເພິ່ນຖືກນຳ ເພາະເພິ່ນໄດ້ຊ່ວຍເຫຼືອ ເພາະເພິ່ນໄດ້ແບ່ງປັນ. ນີ້ບ່ອນແປນໆນ້ອຍໆ ອັນນີ້ບໍ່? ເພາະເພິ່ນໄດ້ແບ່ງໄດ້ປັນ. ເລກ 6 ເລກ 6 ໃຫ້ເພິ່ນຖືກຫຼາຍໆແດ່ເດີເນາະ ເພາະວ່າ ແມ່ນ ຊິຮອດຫຼັງຄາເຮືອນເຮົາ. ແຮງຢາກໃຫ້ເພິ່ນໝານຫຼາຍໆ ເພິ່ນໝານຫຼາຍ ພໍໄດ້ຢູ່ໄດ້ກິນນຳ. ເຈົ້າແມ່ຮ່າງຊົງເຂົາ. ອະທິຖານນະບໍ່? ບອກເພິ່ນນະບໍ່? ບອກເລີຍ. ໂອ້ຍ ເລກ 6 ຫຼືເລກ 8? ເອົາ ຂໍໃຫ້ອອກມາໂຕຈະໂຕແຈ້ງເນາະ ຂໍໃຫ້ຕົງໆເນາະ. ໄປຊະພຸ້ນແຫຼະ ດຽວມັນຈິດຈັ່ງມາຈອບໃໝ່. ຝັນຫຍັງຢູ່ບໍ່ສາວນ້ອຍມື້ຄືນນີ້? ບໍ່ ບໍ່ໄດ້ຝັນ. ກໍມາແດ່ເນາະ ມັນກໍເຂີນແຫຼະ. ນີ້ຈັກເຄີຍເວົ້າຕູດເວົ້າໄກ່ປ່ານະ ນ້ອຍ ຕົວນີ້ມັນຈັກ ໄກ່ບ້ານຕົວນີ້ ໄກ່ບ້ານບໍ່? ແມ່ນ. ບໍ່ ເພາະວ່ານີ້ນະ ອັນ ມັນຊິເປັນດົງກ່ຽວລົງໄປພຸ້ນແມ່ນບໍ່? ໂດຍ ເປັນດົງ. ບັດຍາມມັນຫາເຫັດຫາຫອນກໍມາຫາທາງນີ້ກໍໄດ້. ໄດ້ ແຕ່ບໍ່ຫຼາຍ. ບໍ່ຄັກຄືໂຄກທາງໜ້າທາງພຸ້ນ. ໂອ້ ໄປກໍມີແຕ່ຫຼັງວັງພຸ້ນແຫຼະ. ໂອ້ ໂຄກທາງພຸ້ນຫຼາຍໂຄກນະ. ແມ່ນ ມານອນກັນ. ອ້າວ ຍາມມັນອອກນີ້ ເອົ້າ ເຂົາເຈົ້າໄປການເນາະ. ແມ່ນ. ເຊົ້າບໍ່ທັນດອກ ໄປການກາງຄືນ. ເຫັດເຜາະກໍເປັນເດີ່ນເປັນປ່າ ທາງຂົວ. ເຫັດເຜາະນະ ເຫັດເຜາະນາງເຜາະພາຍ. ເນາະ ຫຼາຍ ສະເພາະຈັ່ງເຫັນເພິ່ນແບບເອົາມາຂາຍແຄມທົ່ງແຄມທາງເນາະ ເຕັມຢູ່. ໜ້ອຍຍາມເຮັດນີ້ແຕ່ທາງອັນນີ້ໄປຮອດພຸ້ນ. ລືມບອກເລີຍນະ. ໂດຍ ປິດແຕ່ບໍ່ຍິນຂ່າວໂທໂລດ ຊິມາແຕ່ດຶກໆ. ບໍ່ ມັນກະອາດຈະມີຫຼາຍຢູ່ ແຖວນີ້ໂຄກມັນກວ້າງ ໂຄກທາງບ້ານອ້າຍມັນບັດນີ້ເບິດແຫຼະ. ນີ້ມັນຊິມີໂຄກຈະເປີດແຕ່ດອນ ຢ່າໃຊ້ຄຳວ່າໂຄກ ໂຄກຄືມັນກວ້າງ ອັນນີ້ມັນດອນກັບມາຈອກກະແຈັກໄປ. ອັນນີ້ມັນແບບຄົນຍັງບໍ່ໄດ້ບຸກເບີກຫຼາຍເດ້. ແມ່ນແຫຼະ ກະ ເລີ່ມແລ້ວ. ກະໃນ 2-3 ປີຜ່ານໄປກະອາດບໍ່ແນ່ກັນນະ ນີ້ກະອຶດກັນ ເພາະວ່າຄືນີ້ເຫັນໝູ່ນົກເຫຼືອງພີ່ນ້ອງເນາະ ໝູ່ນົກເຫຼືອງ ມັນຄືນົກຂະມິ້ນຢູ່ທາງຝັ່ງໄທນະ ນົກຂະມິ້ນ ເພາະວ່າມັນຫາເບິ່ງຍາກເດ້ພີ່ນ້ອງ ມັນຫາເບິ່ງຍາກ ມັນຫາຍາກ ນະ ໂຕກະເຫຼືອງ ເຫຼືອງໃດ ແບບ ໂອ້ຍເນາະ ພີ່ນ້ອງເນາະ ຄັກ ແຕ່ຢູ່ຝັ່ງໄທນີ້ອາດຈະເປັນສັດອະນຸລັກແລ້ວບໍ່ ຫຼືວ່າຈັ່ງໃດ ເຫັນອັນທາງຊ່ອງສາລະຄະດີເພິ່ນໄປຖ່າຍເບິ່ງຢູ່ ງາມເດ້ ຕົວຜູ້ແຂບຕາດຳໆເດ້ ຕົວຜູ້ ນອນນ້ອຍໄປຈີບສາວເດີ ແຂບຕາເລີຍດຳ. ຕົວຜູ້ເດ້ ນອນນ້ອຍເອາະ ນອນນ້ອຍ ມັນຕ້ອງມີຕົ້ນໄມ້ທີ່ມັນກິນ ເຈົ້າອາດຈະບໍ່ຮູ້ແຖວນີ້ ແຕ່ວ່າຜູ້ແຖວໂສງເລິກໆພຸ້ນ ມັນອາດຈະມີ ແຖວພຸ້ນອາດຈະມີ. ແມ່ນ ເພາະວ່ານົກອັນນີ້ນະ ມັນຊິໄປຕາມໝາກໄມ້ ຊ່ຳບໍ່ມີໝາກໄມ້ ຊິບໍ່ມີເລີຍ ອັນຄືນົກເປົ້າ ນົກອັນນີ້ນີ້. ຊ່ຳວ່າມີໝາກໄຮປຶບນີ້ ຈັກມັນມາໃສ ມັນຮູ້ໂລດ. ແມ່ນ ແລ້ວມັນຫອມບໍ່? ແລ້ວກໍກັບມັນກິນ ກິນບົ້ງພວກນີ້ນະ ແຕ່ວ່າຮ້ອຍທັງຮ້ອຍ ມັນບິນຫາອັນນີ້ແຫຼະ ຫາໝາກໄມ້ນະ ມັນໄປເປັນກຸ່ມເດ້ ມັນໄປເປັນກຸ່ມເປັນກ້ອນ. ໃຊ່ ເຂົາເຈົ້າກໍບໍ່ຈອດໃຫ້ເຮົາເນາະ. ຈອດກໍຊິເອົາຢູ່ບໍ່? ໂອ້ ໄດ້ບໍ່ເອົາ ນ້ຳເປັບຊີແລ້ວເນາະ ແມ່ນ 200,000 ປາຍແລ້ວບໍ່? ລາງເບຍນະ ແມ່ນເລີຍ ໄປຊື້ແກັດນະ 310,000 ໂຕລາງປະມານ 290,000 290,000 ໂຕລາງ ໂຕເປັນລາງ ແຕ່ວ່າໂຕແກັດນີ້ ມັນມີຈັກປ໋ອງເກາະ 24 ບໍ່? ບໍ່ໄດ້ນັບ ຊິ 24 ແຫຼະ ໃນຂ້າງແກັດ ໃນຂ້າງແກັດອາດຊິ 24 ກໍມີປ໋ອງສັ້ນປ໋ອງຍາວຢູ່ແລ້ວ. ຄືວ່າແຫຼະ ສົງການຈົບໄປແລ້ວ ຢາມລະບາດນີ້ ເຮົາກິນເບຍນີ້ບໍ່ເກີນແຫຼະ ສອງປ໋ອງ. ເມົາຢູ່ບໍ່ໂຕ? ເຄີຍເມົາຢູ່ບໍ່? ປີນີ້ເອື້ອຍກິນເຜື່ອໝູເຜື່ອໝາສຸດທາງມັນໂຄຍ. ອໍ ມີອ້າຍສຸດຂະໜາດເລີຍ. ບໍ່ ມັນຊິນອກເດີ ກິນລຽນມື້ນີ້ ບໍ່ກິນຮອດແຈ້ງເນາະ ມັນຮ່າງກາຍມັນພັກຜ່ອນຕິ. ແມ່ນເລີຍ. ອ້າຍແມ່ນດອກເບຍກິນພໍຢູ່ໂຕເລີຍ ບໍ່ເມົາໄດ໋. ມັນຄື ຂະໜາດກິນກັບຢ່າງອື່ນຍາກເລີຍ ມັນຂົມ. ພໍມັນອີ່ມແຫຼະ ພໍອີ່ມແລ້ວແບບ ເປັນອັນແບບຜະອືດຜະອົມຂຶ້ນມາແລ້ວ ຄືເປັນຢາກຊ່ວງຢາກຫຍັງ ແລ້ວກໍແບບບໍ່ຢາກແລ້ວບາດນີ້. ກິນຫຼາຍກໍບໍ່ໄດ້ ເຈັບແອວ ເຈັບໝາກຂະຫຼັງ ບໍ່ດີ. ອີກໜຶ່ງມ່ວນເທື່ອ ສະເມກໍມ່ວນໃນຄລິບນີ້. ເອີ ສຽງໄກ່ປ່າບໍ່ນີ້? ແມ່ນເລີຍ ອອກ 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 ເອີ ອອກ ອີ ອອກ ອອກ. ໄກ່ເຕ້ຍແລ້ວເນາະ. ຕົວນີ້ໄກ່ບ້ານນີ້ ໄກ່ບ້ານ ແລ້ວໄກ່ປ່າ ອອກ ອີ ອອກ ອອກ. ບໍ່ ຖ້າວ່າຄືອັນ ນີ້ ແຕ່ວ່າແມ່ນເນາະ ຕົວນີ້ເນາະ ແມ່ນ ຄັນຊັດເນາະ. ແລ້ວຖືມີດເບິດ ມີດ ລົງມານີ້ແຕກກະເຈິງເລີຍເຮົາ. ໂອ້ ມີດຄັບ. ປົບແຕກກະເຈິກະຈາງໄປແລ້ວເຮົາ. ໄປເດີ ໂຕໃຜໂຕມັນເດີ ໂລດແຫຼະ. ເອີຍເນາະ ເພິ່ນກະບໍ່ເຮັດດອກ. ໂອ້ ໄກ່ມັນຄັນເຂົ້າບໍ່ໄກ່ບ້ານ. ແມ່ນ. ແມ່ນ. ນີ້ນະ ຄືສຽງໄກ່ໆນະແມ່. ເອີ ຢູ່ຫັ້ນແຫຼະ ໂອ້ຍ ສຳໃດນຶກບໍ່ເຫັນມັນ. ໄກ່ປ່າໄດ໋ ມັນລີ້ເດ້ ໂຕເທົ່າກັບບ້ານລູກມັນນີ້ ເຂົ້າແບບນີ້ນີ້ ຢ່າເຫັນຫາໂລດ. ແມ່ນ ຄວາມນ້ອຍໆ ເພິ່ນບໍ່ເຫັນ ສຳໃດນຶກບໍ່ເຫັນ ບໍ່ສະຫຼາດຫາທີ່ບໍ່ເຫັນ. ຈັກມັນຢູ່ໃສ ເດ້ ບ່າວຕູນ ສຽງເພິ່ນນະ ສຽງໄກ່ປ່ານະ ໂຕນີ້ ນັ້ນໄກ່ບ້ານ ມັນຂັນຕອບໄກ່ບ້ານ. ຝົນຕົກແລ້ວ ແຕ່ໜ້າບ່າວເຜີຍມານອນນຳນາລາວເບາະ. ມາສຽງໄກ່. ແມ່ນ ມັນຕາມສຽງໄກ່ ຈັ່ງໃດເຮີ້ຍ ເຈົ້າວ່າກິນແລ້ວຈັກ ຫື ຍັງໜ້ອຍໜຶ່ງ ລຸ້ນຢູ່ ລຸ້ນຢູ່ຊະ ເອົາ ຈັກໜ້ອຍພີ່ນ້ອງເນາະ ເພາະວ່າມື້ອື່ນນີ້ຍັງກ້ຳກຶ່ງຢູ່ເດ້ ມື້ອື່ນຈັກຊິໄດ້ຂຶ້ນມາບໍ່ ໄດ້ຂຶ້ນມາແຫຼະ. ເງິນໃສ່ນ້ຳມັນເບິດແລ້ວເນາະ ແບບຊິໃຫ້ຖືກກໍໃຫ້ຖືກໄດ໋ ຄັນບໍ່ຖືກນີ້ເປັນອົດແທ້ ເນາະ. ໂຢ ໃສ່ນ້ຳມັນກໍຊິເບິດແຫຼະ. ໄປຂາຍເຄື່ອງກ່ອນ ເພື່ອມີເງິນໃສ່ນ້ຳມັນ. ເຄື່ອງກໍລົງທຶນຫຼາຍແລ້ວເນາະ ກຳໄລໜ້ອຍ. ຂາໄກ່ ສາມີຖາມຢູ່ດົງເຫັນນະ ສາມຂາ 25. ສາມຂາ 25. ສາມີຂາຍນະ ສາມຂາ 20 ນີ້ຍັງວ່າຢາກແພງ ທາງນີ້ ບັດລູກຄ້າປະຈຳບໍ່ເຜີ ບັດສີ່ຂາ 20 ອີກ ກໍໄດ້ກຳໄລຖົງໜຶ່ງ 4-5 ພັນນີ້ດະ ພີ່ນ້ອງເນາະ ໄດ້ບໍ່ຫຼາຍ. ຊື້ຢູ່ເກືອບ 400,000 ໃຊ້ກຳໄລປະມານແສນປາຍ ບັດນີ້ມາຫັກຄ່ານ້ຳມັນໜ້ອຍໜຶ່ງນະ ຄັນຫັກຄ່ານ້ຳມັນເບິດກໍບໍ່ໄດ້ຫຍັງ. ໂນ່ນນີ້ນັ້ນແຮງເບິດຈ້ອຍ. ໄປ ຈະບັດນີ້ໄປ ໄປເບິ່ງກ່ອນ. ເອີ ຄ່ອຍຍ່າງໄປແຫຼະ ຄ່ອຍຍ່າງໄປແຫຼະ. ມື້ວ່າມື້ນີ້ຊິ ວ່າຢູ່ນີ້ຊິໝານຄືຢູ່ພຸ້ນຢູ່ບໍ່? ໂອ້ ບາງທີເຈົ້າຖືໃໝ່ເພິ່ນໃຫ້ກໍມີເນາະ. ໂອ້ຍ ນະ ເພິ່ນບໍ່ຂີ້ຖີ່ດອກ ເພິ່ນໃຫ້. ໂອ້ ຄຶດພໍດີ. ໂອ້ 658. ອໍ 658 ຂ້າງແນ່ບໍ່? ອ້າວ ພີ່ນ້ອງ ຫຼັກໄດ້ຕາໄວ້ເສຍ ຊື້ເປັນກໍໄດ້ ຊື້ບໍ່ເປັນເລີຍກະ 856 658. ເອີ ເອົາ ກັບໄປກັບມາເນາະ. ທູບເຮົາເດ້ຊັ້ນ ດຽວມັກເບິ່ງທູບນະ. ທູບບໍ່? ທູບກໍໄລ່ໆກັນເນາະ. ແມ່ນ ໄລ່ເລ່ຍກັນ. ເອົາ ໂອເຄ ຂອບໃຈຫຼາຍໆ ໃຫ້ເພິ່ນຖືກໃຫ້ເພິ່ນໝານເດີ ພໍເພິ່ນມາ. ໂອ້ຍ ບໍ່ເປັນຫຍັງດອກ ຝົນຕົກມັນຊຸ່ມຢູ່. ໄປ ໂອເຄ ເອົາ ຈົບຄລິບເຮົາບັດນີ້. ໂດຍ. ບາຍບາຍ ບາຍບາຍ. ໂອເຄ ພີ່ນ້ອງ ບາຍບາຍ.